ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ກໍສະຫວັດດີ ລົງມາຄອງເລີຍພີ່ນ້ອງ. ຫຼາຍຄົນມັນຂຸດຄອງໃສ່ໄກ່ຖ້າ ລົງມາຄອງ ລົງມາເບິ່ງປາໃຫ້ໝູ່ ໝູ່ຊິມາຊື້ປາອີກແລ້ວ. ເອີຍ ມາຫາເລາະຊື້ປາໃຫ້ໝູ່ພີ່ນ້ອງ ມາເບິ່ງປາກ່ອນຊິມີປາຢູ່ບໍ່. ມັນມື້ທີສາມແລ້ວ ມັນຊິຂຶ້ນສ່ຳໃດເດ້ປາ ໄປເບິ່ງກ່ອນເດີພີ່ນ້ອງ. ແມ່ຄ້າກໍຫຼາຍໆ. ປາຂຶ້ນຢູ່ບໍ່? ຂຶ້ນນີ້ ນັ່ງຂອງເມົາຢູ່ນີ້ ປາຂຶ້ນນະ. ໃສ່ໄດ້ປາຢູ່ບໍ່? ປາພັນເດ້ ປາພັນ ໄປແດ່ ໄປແບ່ງເອົາ ບໍ່ໄດ້ໄປກິນມັນ. ປາຫຍັງ? ປາອີ່ຫຍັງ? ຍັງໄດ້ຢູ່ບໍ່? ແມ່ຄ້າກໍຫຼາຍເນາະ. ຕັກ ເຈົ້າວ່າຊິມາຊື້ປາຢູ່ນີ້ນະ ໄດ້ເທົ່າໃດ ຮັບບໍ່ອັ້ນນີ້ນະ ໃສ່ໃຜຂາຍນີ້. ໂລນະເຮີ້ຍ. ເອີ ປາແຫຼ ປາເພຍ ປານ້ອຍນີ້ 100 ໂລກໍເອົາ. ສອງມື້ແລ້ວ ມາຊື້ເມື່ອວານນີ້ກໍບໍ່ໄດ້. ພວກເຈົ້າບໍ່ລົງມານັ່ງແຕ່ເຊົ້າ ປາເຂົາບໍ່ມາ. ໂອ້ ເຮັດວຽກລົງມາເດ້ ໝູ່ໃຫ້ມາເບິ່ງຫາ ກໍຊິມາຊື້ເທົ່າໃດ ເຂົາຮັບບໍ່ອັ້ນ. ມາຫາຈອງປາໄວ້ກ່ອນ. ນ້ຳນັ້ນຕົວລົງປານນັ້ນ ໂອ້ ນ້ຳ ບໍ່ໄດ້ຢ້ານເດ້ນ້ຳ ໂອ້ຍ. ຍັງໄດ້ຢູ່ເນາະ. ມື້ທີສາມ ມື້ທີສີ່ ກໍຍັງໄດ້ຢູ່ເນາະ ແລ້ວກໍມັນຫ້ວຍເບິດເລີຍ. ສາມມື້ ນະ ຍັງວ່າ ແລ້ວກໍມັນຫ້ວຍ ແລ້ວຍັງພໍໄດ້ຢູ່ ປາກໍໄດ້. ກຳລັງງາມໆເລີຍ ສົດໆ ງາມໆ ງາມໆເລີຍຈ້າພີ່ນ້ອງ. ປາແຫຼນ້ອຍ ໂອ້ ຕາຍ. ປາຫຍັງນັ້ນນະ? ຕາຍແລ້ວປາເສືອນະ ບໍ່ ມັນຕາຍແລ້ວປາເສືອນະ. ເບິ່ງດູ ມັນຕາຍແລ້ວ ຕາຍແລ້ວ. ນຶກວ່າຍັງດີ້ນຢູ່ ຊິຊື້ເປັນໂຕ. ພີ່ໄປໄດ້ປາບໍ່ໄດ້ນະ? ເອົາ 3 ໂລນີ້ແຫຼະ. ນີ້ບໍ່ທັນຊ້ຳ ເຮົາບັດລືມໂທ ເຫັນໄອ້ຕົວລະຕົວໄດ້ຫຼາຍຢູ່ ລືມໂທ. ມາໄດ້ນີ້ເອົາໄວ້ໃຫ້ເບິດເດີ ໄດ້ເທົ່າໃດກໍເອົາ. ເອີ ມັດໄປປາກບາດ ມີຜູ້ໃດໄດ້ອີກບໍ່ເນາະ? ໝານຄືເກົ່າແຫຼະ ໝານໆໆໆ ຈັກ 10 ໂຕນີ້. ເລາະເບິ່ງປາ. ວ່າຊິມາຖ່າຍໃຫ້ເຈົ້າຕຶກສະດຸ້ງ ບໍ່ທັນຊ້ຳ ຂຶ້ນແຫຼະ. ຄືຊາວຕຶກໄວແຕ່ວ່າສະດຸ້ງ. ຄອງໄສ້ໄກ່ ຄອງໄສ້ໄກ່ກຳລັງຈະເສັດແລ້ວຈ້າ. ເລີຍເຄິ່ງແລ້ວ ເຄິ່ງຫຼືຍັງ? ກຳລັງເຄິ່ງ. ຂອບມັນເຮົາຊິເຮັດແບບນີ້ເດ້ພີ່ນ້ອງ ເພາະວ່າເຮົາຕ້ອງປູຜ້າເດ້. ນີ້ຂອບມັນກໍຊິປະມານເຮັດແບບນີ້ ສວຍແບບນີ້ ນີ້ ເພາະວ່າເຮົາຊິປັກຜ້າລົງ ແລ້ວກໍຖົມ ຖົມ ຖົມ ຖົມຜ້າໃຫ້ດິນຖົມຜ້າຈົນຮອດຂອບນີ້ ຜ້າຄືນ້ຳ ນ້ຳຕ້ອງຖ້ວມຜ້າໄດ້ ເພາະເຮົາປູກຫຍ້າ ຫຍ້າກໍຊິຖົມຂອບ ຫຍ້າຊິເຕັມຂອບ ມັນກໍຊິ ເຮົາຊິບໍ່ເຫັນຜ້າດຳເລີຍ ເຫັນແຕ່ນ້ຳກັບຫຍ້າ ມັນກໍຊິງາມ. ວ່າເຮົາປູຜ້າຂຶ້ນມາແມ່ນບໍ່ ເຮົາກໍຊັກຜ້າເຂົ້າໄປ ຜ້າໄປແລ້ວກໍດິນຖົມລົງ ຖົມ ຖົມລົງ ແລ້ວກໍຖົມຈົນຮອດຂອບພີ້ແຫຼະ. ແລ້ວກໍບັດພໍເຮົາປູກ ພໍຫຍ້າເກີດ ມັນກໍຊິຖົມກັບຄອງ ກໍຊິບໍ່ເຫັນຂອບຜ້າດຳ ກໍເຫັນ ເຫັນໜ້ອຍໆດອກຜ້າດຳ. ຜ້າກໍຊິຢູ່ໄດ້ນານ ຄັນນ້ຳແຊ່ມັນຊິຢູ່ໄດ້ນານ ຜ້າຄັນຢູ່ໃນບ່ອນແຫ້ງມັນຊິເພາະໄວ ບໍ່ຮອດປີມັນກໍເພາະແລ້ວ. ຄັນຢູ່ໃນໃຕ້ນ້ຳມັນກໍຢູ່ໄດ້ 3-4 ປີພີ່ນ້ອງ 4-5 ປີ ຫຼືວ່າເປັນ 10 ປີພຸ້ນລະ ແຕ່ຕ້ອງຢູ່ໃນນ້ຳ. ພາວະນາຝົນຢ່າຕົກ ຫ້າມຝົນຕົກ ຫ້າມນະເຈື່ອນ ມັນເປັນຂີ້ດິນຊາຍເນາະ ເປັນຂີ້ດິນ ຂີ້ດິນໜຽວແຕ່ຂ້າງຂອບເທິງ ແຕ່ຍັງດີຍັງເປັນໜຽວຂອບເທິງຢູ່ ບໍ່ເຮັດໃຫ້ບໍ່ເຈື່ອນເດ້. ດິນຊາຍ ຊາຍເຄິ່ງໜຶ່ງລົງໄປ ເຄິ່ງຂຶ້ນມາເທິງເປັນດິນໜຽວ ເພາະວ່າເປັນດິນທີ່ເຮົາຖົມເດ້. ຝົນຕົກຫ້າມຢ່າມັນເຈື່ອນໃຫ້ແລ້ວກ່ອນ ຝົນຍັງຕົກເດີ. ມື້ນີ້ເພິ່ນມາເຮັດງານສີ່ຄົນ. ເຈົ້າຢູ່ໃສຂຶ້ນລະວ່າ ຄັນຖ້າພາຂ້ອຍຂຽນຊື່ ມີຊິມີເບີລະລອບນະ ເຈົ້ານາຍພາ ຄັນຖ້າມັນຊົນຊາມື້ໃດ ໃຫ້ເຈົ້າມາສົ່ງຄືນເດີລະວ່າ. ເອົາ ຕໍ່ໄປຈິ ຕໍ່ໄປຈິ ມັນຈະຍຸ້ງນີ້ ຄືນ້ອງດຳນີ້ ຍຸງ ຍຸງ ແທງກັນຕິ ໃຫ້ແລ້ວມາແລງໂລດນີ້ ເທົ່ານີ້ ເທົ່າ ເອົາໃຫ້ເສັດມາແລງໄປເລີຍ. ປາ ປານ້ຳແທງຄັກເລີຍ ແຖວທີ່ເບິ່ງແລ້ວ ປານີ້ມັນແທງ ນ້ຳແທງເລີຍ ປາตี้ປາພອຍ ມັນແທງຢູ່ແຫຼະ ໃຫ້ເສັດມາແລງໄປເລີຍ ຂອງໃສ່ໄກ່ເຮົາ. ປ້າໃຫ້ມັນແລ້ວຢູ່ ບໍ່ຕ້ອງຢັດຝົນ ຝົນໃຫ້ມັນເຈື່ອນ ເຮັດຂອບໄວ້ ຄັນເຮົາປູຜ້າແລ້ວກໍສະບາຍໃຈ. ອັນນີ້ຄືຂອງໃສ່ໄກ່ນະຄະ ພີ່ນ້ອງຈ້າ. ອ່ອນຢູ່ຕອນນັ້ນ ເປັນຜົນດີໄປຈ້າ ໄດ້ດິນມາຖົມແຖວນີ້ ກໍໃຫ້ມັນສ່ຳກັນ ແຕ່ກ່ອນເທົ່ານີ້ ເທົ່ານີ້ມັນຕ່ຳນີ້ພີ່ນ້ອງ ບັດນີ້ກໍໄດ້ຄວາມບາລານ ງາມເລີຍ ບັດນີ້ໄດ້ຄວາມບາລານ ແຕ່ກ່ອນນີ້ມັນຕ່ຳແຮງເດ້ ບັດນີ້ມັນກໍຊິເປັນບາລານ ເປັນໂຄ້ງມາຊິ ງາມແລ້ວບັດນີ້ ຄັກແລ້ວບັດນີ້ພີ່ນ້ອງຈ້າ. ຫຍ້າຄາມັນຊິຕາຍຢູ່ບໍ່ເນາະ ເຮົາຖົມນີ້ ແຖວນີ້ຍັງຕ່ຳ. ຊິໄດ້ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ ໄປເຮັດກິນໃຫ້ພວກເພິ່ນກິນກັນ. ສະຫວັດດີຈ້າ.